ເລິກໂພດຕິ. ມື້ນີ້ເພິ່ນມາຊ່ວຍແມ່ ມາກະສ້າງຄອບຄົວປີນີ້ ເອົາເມຍ ແລ້ວກະມາໄຖນາ ກະຊິເກີດກະ ທາງເພິ່ນນະຕົກແລ້ວພີ່ນ້ອງເອີຍ ທາງບ່າວຮຸ່ນນະຕົກແລ້ວ. ຄັນຊ້ອນນີ້ຍັງ ເຈົ້າໄດ້ເອົາມາບໍ່ໂທນ? ຄັນຊ້ອນມັນເດ? ອ້າວ ເອົາຄັນຊ້ອນມາເລີຍ ເອົາໄຫຼຄັດມາເລີຍ. ແນ່ຢູ່ດອກວ່າມີບ່າວຮຸ່ນມາຊ່ອຍ. ປ່ຽນເຊັດໂລດ ຍັງຈະງ່າຍ ປັບທາງໜ້າເຂົ້າ ຈະປັບທາງໜ້າເຂົ້າອີກ ປັບທາງໜ້າເຂົ້າ ເອີ. ເອີ ວ່າຊິມາຊ່ວຍແມ່ ແລ້ວກະເພິ່ນມາ ມັນລວມແຮງນະລູກສູບ. ຈັກແລ້ວ ຈັກວ່າມັນຊິລອດບໍ່ລອດ ປີນີ້ເຮັດນາ ໄດ້ສ່ຳໃດເອົາສ່ຳນັ້ນເດ້ວ່າເພິ່ນ. ຜົວບໍ່ເຮັດນຳປີນີ້ ຜົວບໍ່ເຮັດນານຳເພິ່ນ ບອກມາເຮັດວຽກ ມາປັ່ນຄັນແທ້ໄຮ່ຄັນແທ້ນາ ມາໄຖນາກະບໍ່ມາ ມີແຕ່ລູກແຕ່ຫຼານແຫຼະມາຊ່ວຍ. ຜົວບໍ່ມາ ບໍ່ມາເຮັດຈັກທີ. ອັນນີ້ນ້ອງຊາຍມາແຕ່ພຸ້ນ ແຕ່ພູສະຄອງ ມາພຸ້ນ ວ່າອີ່ຕົນເພິ່ນ ຜົວກະເຮັດຫຍັງນີ້ກະພໍແລ້ວນະ ບໍ່ຢາກເຮັດ ເຮັດໄຮ່ເຮັດນາມັນລຳບາກ ວ່າ. ອັນນີ້ຜູ້ໜຶ່ງນີ້ເມືອບ້ານພຸ້ນ ໂທນນີ້ເມືອບ້ານ ເມືອເອົານ້ຳມັນ ບອກຜົວເອົານ້ຳມັນມາກະບໍ່ ຄວັນແຮງ ກຸ້ມ ມັນເລິກໂພດເນາະ ທາງຫຼັງຄືວ່າແບບເລິກໂພດ. ມັນເລິກໂພດ ເຈົ້າ ເຈົ້າເອົາລົງຮູລຸ່ມຫັ້ນ. ມັນເຂົ້າໂພດບໍ່? ຈະລອງໃສ່ຮູນີ້ເບິ່ງ ມັນເຂົ້າເລິກໂພດບໍ່? ເອີ ຈະລອງໃສ່ຮູຢູ່ນີ້ກ່ອນ. ຊິແມ່ນສີໄລບໍ່ເຮັດນາອີ່ຫຼີປີນີ້. ຂ້ອຍໄດ້ຍິນເພິ່ນເວົ້າໂຊນຳພວກສະເນົາ ໄດ້ຍິນຜູ້ນັ້ນເວົ້າ ບໍ່ເຮັດອີ່ຫຼີຫັ້ນແຫຼະ ຄົນໄຖນາບໍ່ເປັນເດ້. ເບິດຄຳຊິເວົ້າ ຍາມຮອດຍາມ ກາງກະນຸງນີ້ ເອີ ຈະໃສ່ຮູນີ້ກ່ອນ ຂ້ອຍເອົາອອກມື້ນັ້ນ ຂ້ອຍໄຖຢູ່ນີ້ ມັນອັນນີ້ ມັນບໍ່ເຂົ້າຫັ້ນນະ. ເອີ ໃຫ້ມັນເຂົ້າຮູນະ ຕົວນີ້ ເອີ ຮູທີສອງ ເອີ ລອງໃສ່ເບິ່ງ ເພາະວ່າມັນຊິງັດໆແດ່ ເພາະວ່າເຈົ້າໄຖນີ້ມັນເຂົ້າເລິກດິນ ອັນນີ້ມັນກະເປັນດິນໜຽວ. ປົກກະຕິໃຫ້ມັນປັບສຳບາຍນີ້ດີ ມັນນີ້ ຜູ້ໃດເຮັດມັນເປັນແນວນັ້ນ? ຈັກແຫຼະ ບັກໂທນມັນຖອຍລົດ. ໂອ້ ເບິດ ອັນນີ້ກະຍ້ອນ ແລ້ວແຫຼະ ມັນເຮັດແນວນີ້ ໂຄ້ງປານນັ້ນ ຊິເຮັດໄດ້ບໍ່? ຄັນບໍ່ເອົາບ່ອນງັດອີກຄືເກົ່າ. ງັດບໍ່ໄດ້ ຊື້ໃໝ່ ມີ 200,000 300,000. ໄຫວບໍ່ຍານະ? ກໍເບິດຄຳຊິເວົ້າແຫຼະ. ນຳຜົວ. ລົດບອກອາທິດມາແປງແລ້ວ ລົດວ່າແປງ ເມຍວ່າເງິນບໍ່ພໍ ເງິນບໍ່ພໍວ່າ ກໍເລີຍພາເພິ່ນມາແປງ ກໍເລີຍເພິ່ນປັບແຕ່ນ້ຳມັນໃຫ້ ເພິ່ນວ່າອາທິດວ່າເພິ່ນຍັງໃຊ້ໄດ້ຢູ່ ຊ່າງທິດວ່າ ຍັງໃຊ້ໄດ້. ອາທິດແລ້ວມາມື້ນັ້ນ ເພິ່ນໂທບອກມາແປງ ມັນຄວັນແຮງ. ຂ້ອຍກໍບໍ່ຈັກຄຳຊິເວົ້າກັບແມ່ກໍໄດ້ແນວນີ້. ອ່ະ ລົງ. ກະຈີນເສດກໍແລ້ວ. ແມ່ນແລ້ວ ມັນບໍ່ປົກກະຕິເລີຍ ໂຕນັ້ນມັນງໍເລີຍ. ຖອຍລົດແນວໃດ ໄປຖອຍໃຫ້ມັນເຂົ້າອັນນະ. ລະບໍ່ຈັກຊິເວົ້າ ຕົ້ນ ມືໃໝ່ ລະບໍ່ຈັກຊິເວົ້າເດ້ນີ້. ດິນນີ້ກໍອ່ອນເນາະ ອ່ອນ ບໍ່ແຂງ. ມັນກໍເຂົ້າດີຂະໜາດນັ້ນແຫຼະນີ້ ໄຖກະເລິກເພິ່ນໄຖ. ປະຈັກ ແລະ ສີໄລນີ້ ເພິ່ນຕ້ອງການພວກເຈົ້າມາຊ່ວຍ ຕ້ອງການສາວມິກມາຢູ່ນີ້ ວ່າເຮັດງານນີ້. ນ້ຳມັນເຄື່ອງຊຶມນຳແນ່ຕານີ້. ທາງໃດ? ນີ້ ທາງເຂົາແກ່. ໃຊ່ປະ? ເຄື່ອງສະຕາດ ມັນຊຶມອອກທາງນັ້ນບໍ່? ປາໂທ້ ແຍ່ແລ້ວແນວນະ. ໄດ້ບໍ່ເຮັດງານ. ເອົ້າ ຄັນບໍ່ໄດ້ກໍຈຳເປັນຕ້ອງເອົາລົດຂ້ອຍນຳເດ້. ວ່າຊິແປງເງິນກໍບໍ່ມີເດ້. ກໍຊິຫາເງິນໃຊ້ໄດ້. ແປງລະດັບ 2 ລ້ານກວ່າພຸ້ນແຫຼະ ລາຄາລູກສູບ ລູກສູບ. ຄົນທຳລາຍຄູ່ປີນະພີ່ນ້ອງເອີຍ. ນ້ຳມັນເຄື່ອງ ເພາະວ່າເຄື່ອງມັນລວມເດ້ ມັນຂຶ້ນທາງນັ້ນ ອອກທາງນັ້ນແຫຼະ ນ້ຳມັນເຄື່ອງນະ. ໂອ້ ອອກເບິດ. ເຂົ້າເລິກຄືເກົ່າບໍ່? ມີແຕ່ວ່າເຈົ້າປັບໃຫ້ມັນກິນໃບດຽວໂລດ ມັນຈັ່ງຊິໄປໄດ້ຫັ້ນ. ໂອ້ ກິນໃບດຽວ ເພາະວ່າມັນກິນໃບດຽວຫັ້ນແຫຼະ ເພາະວ່າໂຕນັ້ນມັນບໍ່ປົກກະຕິແຫຼະ ເພິ່ນຖອຍລົດແຫຼະ ມັນອັນນັ້ນ ມັນຖືກໃບລາຍມາຫັ້ນ ຈົນວ່າໂຄ້ງເລີຍ ມັນອັນນີ້ ຍາກແລ້ວແນວນີ້ ເພິ່ນເຮັດແນວນະ. ລົດກະເພ ອີຫຍັງກະເພໄປເບິດບັດນີ້. ຊິໄຫວບໍ່ ຊິແລ້ວບໍ່ ໄຮ່ນາແນວນີ້ນະ? ເບິ່ງໃບລາຍມັນຫາ ໂອ້. ຊິໄດ້ຊື້ໃໝ່ກໍເບິ່ງ. ເວລາຖອຍກໍຕ້ອງຍົກຂຶ້ນ ເບິ່ງເອົາໃບລາຍມັນຫັ້ນຈົນໂຄ້ງ ພີ່ນ້ອງເອີຍ. ແລ້ວເຈົ້າບອກ ເວລາເພິ່ນຖອຍ ບອກເພິ່ນຍົກຂຶ້ນ. ອັນນີ້ມັນງັດແລ້ວຫັ້ນ. ມັນງັດແລ້ວເປັນແນວນະ. ມັນງັດແຮງໂພດ. ເພິ່ນຊິໄດ້ຊື້ໃໝ່ແຫຼະໂຕນັ້ນ. ຂ້ອຍຊື້ມາໃໝ່ໆຄືກັນຫັ້ນ ຕອນນັ້ນ ຕອນເຮົາເຮັດອັນນັ້ນ. ແຕ່ວ່າເພິ່ນເຮັດ ເພິ່ນຖອຍເປັນແນວນັ້ນ. ບໍ່ເປັນແລ້ວນີ້ ເບິດ. ເພິ່ນມືໃໝ່ ນ້ອງຊາຍຜູ້ໜຶ່ງ ເພິ່ນຂັບຈະເປັນແນວນີ້ ເພິ່ນຖອຍ. ຄັນຜູ້ນີ້ນີ້ເປັນ ຜູ້ນີ້ ເພິ່ນຖອຍລົດແລ້ວມັນຢຽບໃບລາຍທາງຫຼັງ. ລົດກະລວມ ເຄື່ອງກະ ໂອ້ ມາແຕ່ໂຕເຫັນແຫຼະ. ມັນໂຄ້ງແຫຼະ ຫັນອອກເລີຍກໍໄດ້ ເຂົ້າຄືເກົ່າ. ສ່ຳມັນເບິດແຫຼະ ສ່ຳນັ້ນເບິດກ້ຽວແຫຼະ. ຈັກໜ່ອຍມັນຫຼຸດອອກຄືເກົ່າຫັ້ນ ມັນໂຄ້ງແຮງ. ມີແຕ່ປັບໂຕນັ້ນອອກຫຼາຍໆ. ຖ້າແກ້ໄຂໃໝ່ ເພິ່ນຊື້ໂຕໃໝ່ມາໃສ່ ມາປ່ຽນໃສ່. ໂຄດເລິກເລີຍ ບໍ່ໝຸນ. ອໍ ເພິ່ນເຮັດທ່າໄດ້. ມັນບໍ່ໝຸນຊ້ຳ. ໂບເລນ້ອຍກໍຊິຫຼຸດອີກ. ໂອ້ ບໍ່ຈັກຊິເວົ້າ. ມັນຊິຫຼຸດ ມັນຊິເຫ່ຍແຫຼະ. ຊິແລ້ວຢູ່ບໍ່ນານີ້? ຮະ? ນ້ຳມັນເຄື່ອງບໍ່? ບໍ່ມີແລ້ວ. ອັນນ້ຳມັນເຄື່ອງນະມີ ນ້ຳມັນເຄື່ອງເກົ່າ. ເປັນຈັ່ງໃດ? ມັນດັງແຮງບໍ່? ເລີຍ. ແມ່ນແຫຼະ ໄດ້ຊື້ໃໝ່ເບິດແຫຼະ. ປີນີ້ຈັກເພິ່ນຊິແລ້ວໄຮ່ແລ້ວນາ ເປັນຈັ່ງຊີ້ ອີຫຍັງກະເປັນໄປເບິດ ມີແຕ່ແນວເສຍ. ນາມັນກະບໍ່ຫຼາຍດອກພີ່ນ້ອງ ເພາະວ່າມັນເປັນນາບຶງນາບວມນີ້ ມັນເປັນບຶງແຖວນີ້ ເວລານ້ຳຂຶ້ນ ນ້ຳຫ້ວຍ ຝົນຕົກສ່ຳໃດສ່ຳໜຶ່ງກະຖ້ວມຕະຫຼອດເດ້ນາເພິ່ນນີ້. ອັນນີ້ກະປີນີ້ກະແຮງຄັກແຫຼະ ເພິ່ນເຮັດບໍ່ທັນໝູ່ນີ້. ຊິແລ້ວນາບໍ່? ກັນເລີຍເດ້ ຜິດກັນເລີຍເດ້. ພີ່ນ້ອງເອີຍ ຄລິບນີ້ກະເອົາສ່ຳນີ້ເດີ ເຮົາຊິຊ່ວຍວຽກເພິ່ນກ່ອນ ເພາະວ່າປີນີ້ນີ້ກະຈັກເພິ່ນຊິແລ້ວຈັກບໍ່ ພີ່ນ້ອງເອີຍ ຊິພາຊ່ວຍວຽກເພິ່ນກ່ອນ.